ຈົ້າກໍຂອບເພິ່ນ ຜູ້ໃດເຈົ້າຕິດໜີ້ເພິ່ນກໍປະມານເດືອນໜຶ່ງເດືອນຫຍັງກໍຖາມມາໃຊ້ ເຂົາຈະໄປຫາເງິນຫາຫຍັງກໍບອກວ່າ ຢ້ານວ່າເຂົາຄອງຫັ້ນນະ ຄວາມໝາຍ ຄອງຫັ້ນແຫຼະ ມາຖາມເຮືອນພຸ້ນແຫຼະ ຄົນເຮົາ ເງິນເພິ່ນເນາະ. ຈັກໜ້ອຍຊິວ່າ ປ້າ ລັກໜີເລີຍອີນາຍນີ້ວ່າແລ້ວ. ແນ່ນອນຢູ່ແລ້ວ ຄົນໄປສາຍຢູ່ໄປເມືອງໄທກໍຍັງເວົ້າແລ້ວ. ບໍ່? ກ່ອນຊິໄປໜີ້ສິນໃຊ້ເດີວ່າ ເພິ່ນວ່ານະ. ເພິ່ນເວົ້າໄດ໋. ຢ່າລືມແມ່ອຸດສາວ່າຊັ້ນ. ໂອ້ຍ ຍັງບໍ່ມີແລ້ວແມ່ວ່າ. ບໍ່ລືມດອກຊິດອກ. ໄປກ່ຽວເຂົ້າກໍເຮັດໄດ້ ໄປໃສ່ບ່ອນຫັ້ນບ່ອນນີ້ ມັນຈະແມ່ນເປັນໜີ້ບ່ອນດຽວເນາະ. ຕັ້ງໃຈສູ້ໆ ເຮັດວຽກເຮັດງານກໍໄດ້. ໂດຍ. ຈັ່ງໃດກໍ ແຫຼະ ເປັນກຳລັງໃຈໃຫ້ເພິ່ນພີ່ນ້ອງເນາະ. ເອົາກັບກ່ອນບັດນີ້ ມັນຍັງກຸມຫົວກຸມຫາງ. ມັນຮ້ອນ. ບໍ່ ຄືດຽວໄປຊິໄຫ້ນະ. ບໍ່ໄຫ້ ມັນບໍ່ອອກນ້ຳຕານັ້ນ. ບໍ່ອອກແລ້ວ. ຢ່າແຫຼະ ຢ່າອອກແລ້ວ ເຊົາແລ້ວ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາຕອນຊ່ວງແລງໆເດີ ພີ່ນ້ອງເອີຍເນາະ. ຈັ່ງໃດກໍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນຍາມແລງໆເນາະທ່ານຜູ້ຊົມເນາະ. ໂດຍ ກໍຄືເຂົ້າມາຫາທາງແມ່ອຸດສາເພິ່ນພີ່ນ້ອງເອີຍ ຕອນຊ່ວງແລງປະມານ 6 ໂມງ ຫຼື 7 ໂມງນີ້ແຫຼະພີ່ນ້ອງເນາະ. ມາຄ່ຳແດ່ ບ່າວເທ່ກໍໄດ້ເນາະ ເມືອມາແຕ່ບ້ານພີ່ນ້ອງເອີຍ. ມາຊ້າດີກວ່າບໍ່ມາທ່ານຜູ້ຊົມເນາະ. ກໍຄືມາ ຊິມາຜູກແຂນເພິ່ນແຫຼະພີ່ນ້ອງເອີຍ. ເພິ່ນກໍຊິໄດ້ຈາກບ້ານຈາກເຮືອນໄປທຳງານຢູ່ກຸງເທບກຸງໄທພຸ້ນແຫຼະເນາະທ່ານຜູ້ຊົມ. ຈັ່ງໃດ ມື້ອື່ນພຸ້ນບໍ່ ຫຼືວ່າແນວໃດເນາະ. ໂດຍ ມື້ນີ້ກໍເລີຍເຂົ້າມາຕອນຊ່ວງແລງໆ ບໍ່ຮູ້ວ່າມີໃຜແດ່ມາແຕ່ເຊົ້າທ່ານຜູ້ຊົມ. ໄປ ດຽວເຮົາຊິເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ປາດເຕີ ສະໝອຍສະໝີເນາະ. ໂອ້ຍ ມາມື້ ເອົ້າ ສະບາຍດີເດີ. ໂດຍ ສະບາຍດີ. ມາຮອບຄ່ຳ. ມືດກໍຢ່າມາແຫຼະ ເພາະວ່າໄຟຟ້າຢູ່. ໃຄກວ່າບໍ່ມາເນາະ ມາຊ້າກະເນາະ. ໂດຍ ໂດຍ ໂດຍ. ໂຕ ພີ່ນ້ອງເອີຍ ພາກັນກິນເຂົ້າແລ້ວບໍ່ນີ້ຮະ? ກິນແລ້ວລູກເອີຍ ກິນແລ້ວໄດ໋. ເຈົ້າກິນແລ້ວເຂົ້ານັ້ນນະ. ເບິ່ງເອົາໄປ ຂອງກິນກໍໝົດແລ້ວ ເພິ່ນຊື້ໃຫ້ແມ່ບຸນຫັ້ນ ກະປຸ້ນແດ່ ໄກ່ແດ່ຫັ້ນນະ. ຄົນຫຼາຍບໍ່ມາມື້ເຊົ້ານີ້? ກໍມີບ່າວແຊນ ແລ້ວກໍມີບ່າວສາລີ ແລ້ວກໍມີບ່າວອັນ ອີຫຍັງວະ? ບ່າວຈິດ. ບ່າວຈິດ ໂອ້ຍ ລືມແລ້ວ. ແລ້ວໃຜອີກ? ແລ້ວກໍແມ່ບຸນເທົ່ານັ້ນແຫຼະ ແລ້ວກໍມີອັນສ່ຽວຫັ້ນແຫຼະ ແບບໝູ່ຫັ້ນນະ ອັນນາງຫຼ້າ ແລ້ວກໍນາງນ້ອຍ ແລ້ວກໍແມ່ເຖົ້າຊຳໂອ. ເທົ່ານີ້ແຫຼະລູກເອີຍ. ບໍ່ໄດ້ຫາຄົນຫຼາຍຕິ? ບໍ່ແຫຼະ ບໍ່ຄ່ອຍມີຫຍັງເນາະ ກໍພໍແລ້ວເດ້ ພໍແລ້ວ. ຜູກພໍ ໂດຍ ພໍໄດ້ວ່າ ພໍໄດ້ແລ້ວ ເຮັດແລ້ວອັນນັ້ນ ແລ້ວກໍແລ້ວອັນນັ້ນລູກເອີຍ. ພາກັນເຮັດຫຍັງກິນຊະ? ເພິ່ນຊື້ໄດ໋ ແມ່ບຸນເພິ່ນຊື້. ກໍຊື້ມາແບບສຳເລັດຮູບເລີຍ? ຊື້ໄກ່ ແລ້ວກໍຊື້ອັນເຂົ້າປຸ້ນຫັ້ນນະລູກ. ເຂົ້າປຸ້ນ. ເບິດລະບໍ່? ໂດຍ. ເບິດລະບໍ່? ແລ້ວໝົດແລ້ວໄດ໋ ເຈົ້າບໍ່ໄດ້ກິນ ເຈົ້າມາ ມາຊ້າເນາະ ບໍ່ເປັນຫຍັງ. ມາຊ້າແລ້ວ ໝົດແລ້ວເດ້. ທີ່ວ່າເຫຼືອນີ້ກໍ ມົວເມືອນະ ກໍຂໍແດ່ ຈັ່ງໃດກິນໜ້ອຍກໍໃຫ້ເພິ່ນຊະຊີ້ນະ ຂໍໄປກິນຊັ້ນນະ ຍັງຜູ້ລະສອງຈັບ ສອງຈັບ ສາມຈັບນັ້ນແຫຼະໄປ. ໂດຍ. ກໍໝົດແລ້ວເດ້ບັດນີ້ ບໍ່ເທມາຕຳຫຼັງໝູ່ກໍບໍ່ໄດ້ກິນແລ້ວລູກເອີຍ. ໝົດແລ້ວ ໝົດແຕ່ເວັນພຸ້ນແຫຼະ. ມີເຂົ້າປຸ້ນລາບບໍ່? ລືມແລ້ວ ກັບລາບສອງຖົງ ສອງຊຸດຫັ້ນນະ ລາບນຳ ລືມແລ້ວຫັ້ນ. ລາບ ເຮົາກໍເບິ່ງໃນຄລິບທາງນັ້ນ. ແລ້ວກໍມີໄກ່ ມີລາບສອງຊຸດເນາະ ແລ້ວກໍມີເຄື່ອງແບບຕຳບັກຫຸ່ງຫັ້ນນະ. ຕຳບັກຫຸ່ງນຳ. ໂດຍ ແຕ່ວ່າບໍ່ໄດ້ຕຳ ບໍ່ໄດ້ຕຳ. ເຮັດພໍແລ້ວເນາະ. ໂດຍ. ຄົນບໍ່ໄດ້ຫຼາຍ. ບໍ່ໄດ້ຫຼາຍ ໂດຍ ເທົ່ານີ້ແຫຼະ ກໍພໍໄດ້ແລ້ວ ແລ້ວກໍແລ້ວໄປຫັ້ນນະ. ໂດຍ. ເປັນຈັ່ງໃດ ມື້ອື່ນບໍ່ໄປນະ? ມື້ອື່ນແມ່ໄປ ມື້ອື່ນນັ້ນ. ອໍ. ໄປແລ້ວ ເພິ່ນມາຮັບຕອນໃດກໍບໍ່ຈັກຄືກັນ ແລ້ວແຕ່ເພິ່ນສະດວກຫັ້ນນະ. ເພິ່ນມາຮັບຕອນໃດກໍໄປຕອນນັ້ນ. ລາວໄປສົ່ງຮອດພຸ້ນພຸ້ນບໍ່? ໂດຍ ໄປສົ່ງຮອດບ້ານເພິ່ນພຸ້ນແຫຼະ. ຫອມໆ ມີແຂງ. ໂອ້ໂຫ ກິນໄດ້ບໍ່? ບໍ່ ກິນບໍ່ໄດ້ດອກ ໃໝ່ໆນີ້. ຢູ່ຈັກຄົນນີ້? ຮະ? ຢູ່ຈັກຄົນ? ຫຍັງ? ຜູ້ສະໝໍຈະມີໄປທາງໃດບັດ? ມີສອງຄົນລູກ ອັນນີ້ຈະໝ່ຳ ແລ້ວກໍຈິມมี่ ແລ້ວກໍແມ່ເອງ. ອັນນີ້ເດ? ບໍ່ ອັນນີ້ຫັ້ນພຸ້ນແຫຼະ ອັນເຂົ້າຫ້ອງນ້ຳ. ໂອ້. ເຂົ້າຫ້ອງນ້ຳ. ໂດຍ ລາວບໍ່ໄດ້ເຂົ້າຄລິບບໍ່? ບໍ່ໄດ້ ບໍ່ໄດ້ເຂົ້າແລ້ວ ລາວບໍ່ເຂົ້າໄດ້. ອາຍກ້ອງ ອາຍກ້ອງບໍ່? ໂດຍ. ຄືໄດ້ຍິນສຽງເປັດ ເອົາເປັດມາລ້ຽງນະ? ບໍ່ ເປັດອັນຂາຫັກຫັ້ນນະ ລົດຢຽບ. ວັນນີ້ຈະເອົາມາລ້ຽງບໍ່ບັດນີ້? ບໍ່ ບໍ່ໄດ້ເອົາມາລ້ຽງແລ້ວ. ເອົາມາອັນຊ່ວຍເຫຼືອມັນ. ແມ່ນ. ຈັກໂຕຫະ? ໂຕດຽວ. ໂຕດຽວ. ເຮົາຢາກລ້ຽງມັນ. ຢາກລ້ຽງວ່າຊັ້ນກໍລ້ຽງ ຢ່າມັນ. ລ້ຽງໂລດ. ອີ່ຕົນມັນເນາະ ຂໍ້ໜຶ່ງກໍໄດ້ ອີ່ຕົນແຫຼະ. ໂດຍ ໃຫ້ກິນເຂົ້າເລີຍຫັ້ນ ໃຫ້ກິນນ້ຳເລີຍ. ແຖວນີ້ຕອນແລງກໍມີຄົນຢູ່ເນາະ. ມີໃສ? ຄັນແທ້ ບໍ່ ແບບວ່າມັນແບບບໍ່ໄດ້ງຽບປານໃດນະ. ບໍ່ແມ່ນ ບໍ່ໄດ້ງຽບແລ້ວ ກໍທ່ຽວໄປທ່ຽວມາແລ້ວນີ້. ເພາະວ່າອັນນີ້ເຂົາມາຢູ່ນີ້ ບັດທາງພຸ້ນບັດງຽບແລ້ວກາງຄືນ. ເອີ ຫັ້ນເດ ມີທຸກຫຼັງເຮືອນນີ້ຫັ້ນ. ອັນນີ້ກໍແມ່ນ ອັນນີ້ກໍແມ່ນເດ ແມ່ຢູ່ທາງກາງນີ້. ເຂົາບໍ່ໄດ້ງຽບເດ້ ມ່ວນ ຕິດແລ້ວ. ມ່ວນ. ແມ່ນ ນີ້ກໍມີຄົນຢູ່ນີ້. ຄັນສົມມຸດໄປເຮັດວຽກກໍມາກໍມາຢູ່ເຮືອນເຮົາ. ມັນກໍມ່ວນຄືເກົ່າ. ໂດຍ. ບໍ່ໄດ້ເປັນຫຍັງ ຄິດຮອດຄືເກົ່າ. ໄປມາຈ້ະ ເຮືອນນີ້ບໍ່? ໂດຍ ເຮືອນຫຼັງນີ້ ມາແຕ່ສີເຂົ້າແລ້ວວະ. ໂດຍ ໄປປະແລ້ວບັດນີ້ເນາະ. ໂດຍ ແມ່ໄປເດີລູກເດີ. ໂດຍ. ໄປປະແລ້ວ ຄ່ອຍນຳເດ້ເນາະບັດນີ້. ຈັກ ເດືອນໃດເດ້ຊິມາ. ກໍຈັກ ຈັ່ງວ່າ ຄັນໄດ້ໄປແລ້ວກໍເຫິງແດ່ແຫຼະເນາະ ຈັ່ງຄ່ອຍມາ. ດົນໆແດ່ຫັ້ນແຫຼະ ມັນຊິວ່າ ໄປເດືອນໜຶ່ງມາ ໄປ 2 ເດືອນມາ. ບໍ່ ແມ່ບໍ່ໄດ້ມາເດ້. ຄັນຊິທ່ຽວໄປທ່ຽວມາພັດ ບໍ່ ເງິນເດ້ຊັ້ນ. ເງິນ ຄ່າລົດຄ່າຫຍັງເດ້ລູກ. ກໍຕ້ອງປະຢັດຫັ້ນນະ ໄປຕໍ່ບັດແລ້ວກໍກັບໄປຫາເພິ່ນຄືເກົ່າ. ໂດຍ ບັດນີ້ນີ້ແມ່ບຸນນີ້ລາວຊິໄປສົ່ງເຈົ້າຮອດເຮືອນພຸ້ນເລີຍ? ໂດຍ. ເອົາລົດລາວໄປບໍ່ ຫຼືວ່າໃດ? ບໍ່ ລົດເພິ່ນ ເພິ່ນວ່າຊິຈອດໄວ້. ເອີ ຂີ່ລົດທົວໄປ. ໂດຍ. ແລະ ສົມມຸດວ່າໄປສົ່ງມື້ອື່ນມື້ຮືເພິ່ນກໍມາຄາບເຊົ້ານັ້ນນະ. ໄປນອນຄ້າງຄືນ. ໂດຍ 8 9 ໂມງກໍມາແລ້ວ. ໂດຍ. ເພິ່ນກໍຄືວ່າແລ້ວເນາະ ໃນໄຮ່ນາຕາກະຍັງບໍ່ໄດ້ແລ້ວ. ແມ່ນ ວຽກຫຼາຍເດ້ ໃຜກໍໄດ້. ໂດຍ ວຽກຫຼາຍ ຝົນກໍເລີ່ມຕົກແລ້ວຫັ້ນນະ ດຳນາຍັງບໍ່ແລ້ວ. ໂດຍ ສູ້ວຽກສູ້ງານຢູ່ໄທພຸ້ນແຫຼະບັດນີ້ເນາະ. ໄປພຸ້ນແຫຼະລູກເອີຍ ແມ່ກໍໄດ້ໄປນີ້ແຫຼະ ເຮັດແນວໃດ ໄປຢູ່ກັບເພິ່ນນີ້ແຫຼະ. ບໍ່ກຸ້ມຢູ່ກຸ້ມກິນ. ໂດຍ ວ່າຊັ້ນຊະ ເຮັດທານກໍພໍແຕ່ໄດ້ຊ່ຳນີ້ເນາະ. ບໍ່ ພໍໄດ້ຊ່ຳນີ້ ຄືຕາເຫັນຫັ້ນແຫຼະ ເຈັດສອບ ແປດສອບ ຫົກສອບ ບັດລາຍເສຍຫຼາຍ ລາຍຈ່າຍຫັ້ນນະ. ຊິບໍ່ໄຫ້ບໍ່ນີ້ຄັນໄປ? ໃຜ? ເຈົ້ານະ. ບໍ່ ບໍ່ໄດ້ໄຫ້ເດ້. ເຫັນວ່າໄຫ້ຄິດຮອດລູກ ຄິດຮອດເຮືອນ. ບໍ່ ຄິດແລ້ວ. ທຳມະດາຕິ ທຳມະດາເນາະ. ທຳມະດາ ຊິເປັນຫຍັງ ບໍ່ເປັນຫຍັງ. ຕັດສິນໃຈແລ້ວເນາະ. ຕັດສິນໃຈແລ້ວ ບໍ່ໄຫ້ແລ້ວ ບໍ່ເຮັດແບບນີ້ຫັ້ນນະ ເພາະວ່າອາຍຸກໍຊ່ຳນີ້ແລ້ວ. ມີແຕ່ຕັ້ງໃຈເຮັດວຽກເຮັດງານ. ມີແຕ່ວ່າ ໄດ້ເງິນໄດ້ທອງແລ້ວກໍສົ່ງໃຫ້ລູກຫັ້ນນະ ຝາກມາໃຫ້ລູກ. ມັນກໍບໍ່ໄດ້ໄກເດ້. ໂດຍ. ເຈົ້າຊິຮອດເຈົ້າກໍມາ. ບຶງການແມ່ນບໍ່? ຈັກ ຍັງວ່າລືມນະ ແມ່ກໍໄດ້ບໍ່ຈັກ. ເອົາເບິ່ງຄລິບນັ້ນແຫຼະ ລືມ ລືມ ເວົ້າບໍ່ເປັນນະນະ. ລຳພູຫຍັງປະມານນີ້. ໜອງບົວລຳພູ. ລືມໄດ໋ ເວົ້າບໍ່ເປັນຊັ້ນນະ ກະຢ່າເລີຍເດ້. ຜູ້ໃດເຫັນກະໃນຄລິບນີ້ກະຊິເບິ່ງນັ້ນແຫຼະເນາະ ທີ່ເພິ່ນເວົ້າອອກມາແຫຼະ ແຕ່ວ່າລືມຫັ້ນນະ ແມ່ກໍໄດ້. ໂດຍ. ເປັນຄົນ ບ່າວແສນ ບ່າວຈິດ ໂດຍ ບ່າວສາລີທີ່ເຊົ້ານີ້. ໂດຍ. ເທົ່ານັ້ນແຫຼະ. ເພິ່ນມາແຕ່ເຊົ້າແມ່ນບໍ່? ບໍ່ 11 ໂມງແລ້ວ. 11 ໂມງ. ໂດຍ. ເພິ່ນຊິມາແຕ່ເຊົ້າພຸ້ນແລ້ວ ກໍເລີຍເມືອບ້ານກ່ອນວ່າ ຊິເຂົ້າໄປຫາລາວຕອນແລງໆກໍໄດ້ບໍ່? ເອົາ ເຂົ້າກ່ອນ. ໂອ້ ນັ່ງລົງບັກຊາກ ນັ່ງລົງແມ່ລູກ ນັ່ງລົງ ນັ່ງລົງ ນັ່ງແມ່ ນັ່ງແມ່. ມາໃສ່ນຳພະເຈົ້າແລ້ວ ເພິ່ນເຫັນພະເຈົ້າບັດນີ້. ບໍ່ເປັນຫຍັງລູກ ເພາະວ່າອ້າຍເຂົາຢູ່ເດ້. ກໍຕິດອ້າຍເຂົາອີກ. ຊ້າງ ຊ້າງ. ນັ່ງລົງລູກ ນະ. ນັ່ງລົງ ບໍ່ດື້ໄດ໋. ເກັບເງິນເກັບຄຳ ຝາກເງິນຝາກຄຳມາໃຫ້ລູກແລ້ວບັດເນາະ. ໂດຍ ຊື້ເຂົ້າຊື້ນ້ຳລູກເອີຍ. ອັນນີ້ກໍເຂົ້າກິນກໍຊິໝົດແລ້ວເດ້. ເຂົ້ານະ ເທວ່າແມ່ບຸນມາໃຫ້ຫັ້ນແຫຼະ. ຊິໝົດແລ້ວ. ໃຄຢູ່ດອກ ເພິ່ນກໍ ສົມມຸດວ່າບໍ່ມີບໍ່ຫຍັງ ເພິ່ນກໍໃຫ້ເບີກຢູ່ດອກເນາະ. ຈັກແຫຼະ ລູກບໍ່ຮູ້ຄືກັນລະເລື່ອງນີ້ກໍໄດ້. ເພິ່ນໃຫ້ເບີກຢູ່ດອກ ເພິ່ນບໍ່ ກໍຈຳເປັນແລ້ວເນາະ ແບບວ່າຄອບຄົວເຮົາເດ້ ຄ່າໄຟຟ້າກໍຍັງບໍ່ໄດ້ເສຍໄດ໋. ບໍ່ 2 ເດືອນແລ້ວເດ້ນີ້ 2 ເດືອນນີ້ແຫຼະ. ມັນຊິຕົກເທົ່າໃດ ຄ່າຕິດໃນເຮືອນກໍຍັງບໍ່ແລ້ວອັນນັ້ນນະ ຍັງບໍ່ແລ້ວ. ອັນນັ້ນນະ ຍັງ ຍັງບໍ່ຈຸບຕິ? ຍັງບໍ່ໄດ້ຈຸບເພິ່ນຊ້ຳ. ໜີ້ຫຼາຍຢູ່. ໂດຍ. ຫຼາຍແລ້ວ ບັດແຖວບ້ານນີ້ກໍມີອີກເດ້ຫະ. ອັນເຊບຕີ້ ປະມານ 2-3 ແສນແຖວບ້ານນີ້ນະ. ບ່ອນຫັ້ນບ່ອນນີ້ ບ່ອນ 50 ບ່ອນ 90 ລູກເອີຍ ບໍ່ຢາກເວົ້ານະ ເມື່ອຍເດ້. ຄິດຫຼາຍກໍຢ່າ ນັ້ນແຫຼະແມ່ຊິວ່າໄປຫັ້ນນະ. ຊິບໍ່ວ່າເດືອນໜຶ່ງມາ 2 ເດືອນມາ ບໍ່ ຍັງບໍ່ມາອີກ. ມາຕໍ່ບັດແລ້ວກັບໄປຫາເພິ່ນຄືເກົ່າ. ຄິດຮອດກໍໂທເອົາເນາະລູກ. ຄິດຮອດກໍເວົ້ານຳໂທລະສັບຫັ້ນນະ ຊັ້ນນະ ເຫັນໜ້າແລ້ວກໍເຫັນເບິດຫັ້ນນະ ແລ້ວກໍດີໃຈ ແມ່ກໍບໍ່ເປັນຫຍັງດອກ. ໂດຍ. ຄິດແຕ່ຄຳທີ່ວ່າ ເລື່ອງວ່າທີ່ວ່າມັນຂາດເຂີນຫັ້ນນະ. ຊ່ຳນີ້ກໍພໍແລ້ວ. ຜູ້ໃດກໍເຂົ້າໃຈໝົດແລ້ວແຫຼະ. ສູ້ຊົນໄປແລ້ວແຫຼະ. ໄປມັນນີ້ກໍວິດແລ້ວບາດນີ້ ໜີ້ສິນກໍໄດ້ເນາະ. ໂອ້ ຄັນໄດ້ໄປກໍວິດແລ້ວ ວິດມາກໍສະບາຍ. ໜີ້ເຈົ້າເທົ່າໃດໃນບ້ານດຽວນີ້ນະ? ໜີ້ເຈົ້າໃນບ້ານຕອນນີ້ເທົ່າໃດ? ກໍຮ້ານນັ້ນກໍ 90 ບາດເດ້ ໃນຕະຫຼາດນີ້ກໍ 80 ປາຍພັນນະ. ຕອນນີ້ ເປັນຮ້ານນີ້ກໍ 99 ພັນຫັ້ນເດ້ ຮ້ານ ບໍ່ 69 69 ຕິດຮ້ານນາງອ້ວນຫັ້ນເດ້. ມັນກໍຫຼາຍເຕີບຢູ່ໄດ໋ຫັ້ນນະ. ຈັກຊິວ່າແນວໃດ ເຂົາກໍຍັງເວົ້າ ໂອ້ຍ ແມ່ອຸດສ່າຊິໄປແລ້ວ ວ່າເຮັດໄດ້ເດ້ເນາະ ວ່າຊັ້ນ. ຄິດ ເຂົາກໍຕ້ອງຖາມຢູ່ແລ້ວ. ເຈົ້າຊິໃຊ້ກ່ອນບໍ່ ຈັ່ງໄປນີ້ນະ? ເອົາ ກໍມັນບໍ່ມີນີ້ແຫຼະລູກ. ບໍ່ໄດ້ມີເດ້. ອັນເດ້ ຜູ້ໃຫຍ່ເພິ່ນຝາກມາກໍນ້ຳມາເດ້ ເຮັດນ້ຳຮຽບຮ້ອຍແລ້ວນະ ເຮັດແລ້ວ ບໍ່ປະມາດເພິ່ນດອກ. ໄດ້ແລ້ວບໍ່ນ້ຳນະ? ໂດຍ ແລ້ວ ແລ້ວ. ອໍ ຜູ້ໃຫຍ່ທາງໃດ? ເອົາ 500,000 ພຸ້ນນະ. ທາງບໍ່ແສນບໍ່? ບໍ່ ທາງແມ່ບຸນ. ແມ່ເພິ່ນທີ່ວ່າຢາກເອົາໄປຢູ່ນຳຫັ້ນນະ. ທີ່ວ່າແມ່ຢາກໄປຫາເພິ່ນນັ້ນແຫຼະ. ເປັນແລ້ວບັດນີ້ຕິ? ຜູ້ໃຫຍ່ເພິ່ນນັ້ນແຫຼະ. ແລ້ວ ແລ້ວ ໄດ້ແລ້ວ. ບັດນີ້ມັນເປັນນຳຫຍັງຫັ້ນນະ? ນ້ຳເບິດບໍ່? ບໍ່ ສາຍຢາງພັບຢູ່ລຸ່ມພຸ້ນ. ແນວນັ້ນ. ບໍ່ແມ່ນນ້ຳເບິດເນາະ? ບໍ່ ບໍ່ໄດ້ໝົດ. ຊຸດກ່ອນນີ້ແມ່ນຫຍັງ ຊຸດກ່ອນ? ຊຸດກ່ອນນ້ຳບົກ. ນ້ຳບົກ ແຕ່ບໍ່ໝົດຈັກເທື່ອເພິ່ນວ່າແນວນີ້. ແຕ່ມັນບົກລົງແລ້ວກໍຢ່ອນໄປອີກຫັ້ນນະ ສາຍຢາງຫັ້ນນະ ຫຼືໃສ່ໄຟຫັ້ນນະ. ໂດຍ ບັດນີ້ສາຍຢາງມັນທົບ. ອັນນີ້ສາຍຢາງມັນທົບ ພຸ້ນ ລຸ່ມພຸ້ນ ແລ້ວກໍເອົາທໍ່ລົງເດ້ ບັດນີ້ກໍ ເອົ້າ ມັນກໍເປັນອັນນີ້ ຊິບໍ່ເປັນແລ້ວບາດນີ້ຫັ້ນນະ. ຊິຂຶ້ນສະດວກແລ້ວບາດນີ້ຫັ້ນ. ເຮີ້ຍ ມີແຮງເດ້ບາດນີ້ ສາທຸ ຜູ້ໃຫຍ່ເພິ່ນເລີຍຍັງວ່າ ເພິ່ນຊົດຊ່ວຍເຂົ້າມາແລ້ວ ເຮັດໃດ ໃຫ້ເພິ່ນຢູ່ດີມີແຮງ. ສີແດງເພິ່ນນັ້ນແຫຼະ ຜູ້ໃຫຍ່ເພິ່ນນັ້ນແຫຼະ ທາງແມ່ບຸນ. ໂດຍ ແລ້ວກໍເຮັດໃດ ເລື່ອງເງິນເລື່ອງຄຳເນາະ. ວ່າເຮັດໃດເປັນໜີ້ເປັນສິນກໍບໍ່ມີ ກໍບໍ່ມີຫັ້ນແຫຼ້ວ. ແມ່ນ. ຈັກຊິວ່າແນວໃດ ເຂົາວ່າແມ່ອຸສານີ້ປົບໜີ້ແລ້ວ ປົບໜີ້ ປະມານນີ້ແຫຼະ. ໄດ້ຍິນຢູ່ໃນຫູເດ້ ໄດ້ຍິນໄດ້ເຂົາເວົ້າໄດ້. ໄດ້ຍິນບໍ່? ປົບໜີ້ໄດ້ບໍ່ຫັ້ນ ໜີ້ເປັນໜີ້ເດ້. ບໍ່ວ່າຊິປົບເນາະ ກໍໄປຫາເງິນລະວ່າ. ເຈົ້າກໍບອກເຂົາແຫຼະ. ກໍຂອບຢູ່ຫັ້ນແຫຼະ. ຂອບປະມານເດືອນໜຶ່ງຊີ້ດອກ. ມື້ອື່ນແຕ່ເຊົ້າ ມື້ອື່ນໄປຂອບແຕ່ເຊົ້າ. ຊິໄປປະມານຈັກໂມງມື້ອື່ນເຊົ້ານະ? ປະມານ 10 ໂມງ ຫຼືປະມານນີ້ແຫຼະໄປ. 10 ໂມງ. 10 ໂມງ 9 ໂມງນີ້ແຫຼະ ປະມານນີ້ແຫຼະເທ. 9 ໂມງ 10 ໂມງ. ໂດຍ ເພື່ອເພິ່ນມາແຕ່ບ້ານໂຄກນີ້ ມັນກໍໄກເຕີບເນາະ. ໂດຍ. ໄກຫັ້ນແລ້ວ ພາກເຊໂນພຸ້ນເດ້. ເຈົ້າກໍຂອບເພິ່ນ ຜູ້ໃດເຈົ້າຕິດໜີ້ເພິ່ນກໍປະມານເດືອນໜຶ່ງເດືອນຫຍັງກໍຝາກມາໃຊ້ ເຂົາຊິໄປຫາເງິນຫາຫຍັງກໍບອກເຂົາ ຢາກບອກເຂົາຄອງຫັ້ນນະ ຄວາມໝາຍ. ຄອງຫັ້ນແຫຼະ ມາຖາມເຮືອນພຸ້ນແຫຼ້ວ ຄົນເຮົາ ເງິນເພິ່ນເນາະ. ຈັກໜ້ອຍຊິວ່າ ປ້າ ລັກໜີແລ້ວອີນາຍນີ້ວ່າແລ້ວ. ແນ່ນອນຢູ່ແລ້ວ ຄົນ ແຕ່ສາຍຢູ່ໄປເມືອງໄທກໍຍັງເວົ້າແລ້ວ. ບໍ່? ກ່ອນຊິໄປໜີ້ສິນໃຊ້ເດີວ່າ. ເພິ່ນວ່ານະ. ເພິ່ນເວົ້າໄດ໋. ຢ່າລືມແມ່ອຸສາວ່າຊັ້ນ. ໂອ້ຍ ຍັງບໍ່ມີແລ້ວແມ່ວ່າ. ບໍ່ລືມດອກຊິດອກ. ໄປກ່ຽວເຂົ້າກໍເຮັດໄດ້ ໄປໃສ່ບ່ອນຫັ້ນບ່ອນນີ້ ມັນຈະແມ່ນເປັນໜີ້ບ່ອນດຽວເນາະ. ກິນອີກເດ້ຊະ. ເຈົ້າໄປດຳນາຈັກມື້ຊະ? ໂອ້ຍ ໄປດຳນາສາມມື້ແລ້ວກະເຫິງ ຈຶ່ງຄ່ອຍມາດຳອີກ. ຈັ່ງຊີ້ນະ ບໍ່ມີນ້ຳຈັ່ງຊີ້ເດ້. ຄັນບໍ່ຕໍ່ເນື່ອງໃຄແນ່ ອັນນະ ໄປຄູ່ມື້ ຫົກເຈັດມື້ກໍວ່າໄປຈັ່ງຊັ້ນນະ. ອັນນີ້ໄປດຳສາມມື້ແລ້ວກໍຢຸດ ເປັນສາມມື້ພຸ້ນ. ໂດຍ. ແລ້ວມື້ທີຫົກ ມື້ທີເຈັດດຳອີກ ໄດ້ມື້ໜຶ່ງ. ມັນບໍ່ຕໍ່ເນື່ອງເນາະ. ມັນບໍ່ຕໍ່ເນື່ອງ ເພາະວ່າຄົນກໍຫຼາຍ ຄົນກໍເອົາ ນາເຂົາບໍ່ຫຼາຍບໍ່ ຫຼືວ່າໃດ? ຫຼາຍ ແຕ່ວ່າເອົາຄົນຫຼາຍ ແບບວ່າທົ່ງໜຶ່ງມື້ດຽວ ມື້ດຽວຈັ່ງຊັ້ນນະ. ມັນກໍເລີຍບໍ່ໄດ້ຫຼາຍ ໂດຍ ບໍ່ໄດ້ຫຼາຍມື້ຫັ້ນນະ. ແລະ ພໍໃຊ້ໜີ້ກໍບໍ່ໄດ້ໃຊ້ ນ້ຳນີ້ກໍແບບນີ້ຫັ້ນນະ ຈັ່ງຊັ້ນນະ. ຄັນເພິ່ນບໍ່ມາຊົດຊ່ວຍກໍແລ້ວ ແລ້ວແມ່ນັ້ນ. ໃຊ້ສະພາຍຜູກແຂນນະ ມາຊິຜູກ ອຳລາພາຈາກແລ້ວຈິມมี่ເນາະ. ໃຫ້ໄດ້ຈິມมี่ເດີ. ທຳໃຈໄດ້ຢູ່ ຜູ້ນີ້ຄືວ່າ ອຸ້ຍ ຍັງປລູຢູ່. ໄມ່ໃຊ່ ອັນນອນແຫຼະ. ຈະໝ້ຳບໍ່ນະ? ເອົ້າ ກ້ອງເປັນຫຍັງວະ? ມາລູກເອີຍ ມາປາດ ກໍເຮັດໄດ້ເລີຍເນາະ. ຍອມແລ້ວ ຍອມແລ້ວ ຍອມລູກແລ້ວ. ຜູກຄໍຕໍ່ແຂນໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ ກ່ອນຈາກບ້ານຈາກເຮືອນໄປ. ຍັງກໍຈະ ເອົາ ມາ ເອົາເບິ່ງ ເອົາຕິບເຂົ້າກ່ອນລູກ. ກິນເຂົ້າກັບຫຍັງນັ້ນນະ? ມື້ນີ້ຫັ້ນ ອັນກິນເຂົ້າກັບລາບເພິ່ນຫັ້ນແຫຼ້ວ. ຍັງຢູ່ເດ້ ລາບກໍໄດ້. ບັກຫຳກໍບໍ່ໄດ້ມາເລີຍເນາະ. ເດືອນໃດເປີດໂຮງຮຽນຈິມมี่? ເດືອນໃດເປີດໂຮງຮຽນນະ? ເປີດໂຮງຮຽນນະ ເດືອນໜ້າແລ້ວວະ? ເດືອນໜ້າບໍ່? ເດືອນໜ້າໃຊ່ບໍ່? ຄືໄວແທ້. ເອົາເຂົ້າມາລູກ ໃຫ້ອ້າຍຜູກແຂນ. ຈັບຈິມมี่. ຈັບແມ່ລູກ. ຍິງໃສ່ແມ່ຢູ່ນີ້ກໍໄດ້. ມາຄ່ຳຊິໄດ້ ມາຄ່ຳ ງຸມມືດງຸມຫຍັງ. ຜ້າຜູກແຂນກໍສັ້ນແທ້ນີ້. ບໍ່ ແຂນແມ່ກໍນ້ອຍເດ້ ບໍ່ໄດ້ໃຫຍ່ເນາະ. ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ດີກວ່າເກົ່າ. ໄປຫາເງິນຫາຄຳກໍຂໍໃຫ້ເຈີແຕ່ສິ່ງດີໆ ຂໍໃຫ້ເຈີເຈົ້ານາຍດີໆເນາະ. ໂດຍ. ຂໍໃຫ້ຈັ່ງໃດພີ່ນ້ອງ ເດີນທາງຕະຫຼອດປອດໄພຫັ້ນແຫຼະ. ເຮົາກໍອວຍພອນບໍ່ຄ່ອຍເກັ່ງປານໃດ. ໃຫ້ແມ່ຢູ່ດີມີແຮງ ຢູ່ດີມີແຮງ. ສາທຸ. ມາ ຈິມมี่ ຫາແຂນໃຫ້ລູກ. ເອົາ. ອ້າວ ບໍ່ມີເງິນຜູກໃຫ້ຊ້ຳບາດ ບໍ່ໄດ້ກົດເງິນອອກ. ລົງໄປມື້ຊາ 3,000 ກີບ. ອ້າວ ໃຫ້ມື ໄຂ ອ່ະ ຈັບ ຈັບນຽງໃສ່ລູກຍັງ ເຮົາບໍ່ໄດ້ຈົກເງິນມາຊັ້ນເລີຍນະ ເຮົາບໍ່ໄດ້ກົດເງິນມາຊ້ຳ. ແບບໃດເດ ອັນນີ້ ເອົ້າ ໝູນມັນຍັງນະ ແບບໃດ ໄດ້ແລ້ວ ປະ ປະຕົວນີ້ ມັນງ່ອຍລົງບໍ່ນີ້ນະ ອັນມັນເປັນ ໂດຍ ເອົາ ສາມ ບາດນີ້ຊິໄດ້ກັບເດີ ສາມ ບາດນີ້ເດີ ຄ່ຳແລ້ວເດີ. ໂດຍ ໂດຍ ລູກ ກັບ ເຮົາກໍນີ້ແຫຼະ ຢູ່ດີມີແຮງ. ຄືກັນຫັ້ນແຫຼະ ຕັ້ງໃຈສູ້ ເຮັດວຽກເຮັດງານກໍໄດ້. ໂດຍ ຈັ່ງໃດກໍ ແຫຼະ ເປັນກຳລັງໃຈໃຫ້ເພິ່ນ ພີ່ນ້ອງເອີຍເນາະ. ເອົາ ກັບກ່ອນບາດນີ້ ມັນຍັງກຸມຫົວກຸມຫາງ. ມັນຮ້ອນ. ບໍ່ ຄືດຽວໄປຊິໄຫ້ນະ. ບໍ່ ບໍ່ໄຫ້ ມັນບໍ່ອອກດອກນ້ຳຕານັ້ນນະ. ບໍ່ ບໍ່ອອກແລ້ວ ຢ່າແຫຼະ ຢ່າອອກແລ້ວ ເຊົາແລ້ວ ໂດຍ ເຊົາແລ້ວ. ມີແຕ່ຕັ້ງໃຈແລ້ວບາດນີ້ເນາະ ຫາເງິນຫາຄຳບາດນີ້ ໄດ້ເງິນໄດ້ຄຳກໍສົ່ງມາໃຫ້ລູກ ເດືອນໜ້າກໍຊິເປີດສົກຮຽນແລ້ວ ບາດນີ້ກໍແມ່ນບໍ່? ບໍ່ໃຫ້ອອກກໍຢ່າເດີ ໂຮງຮຽນເດີ. ເຮັດໄດ້ບໍ່ອອກກະ ແບບທຸກສິ່ງທຸກຢ່າງຫັ້ນນະ. ໄລ່ອອກ ໄລ່ເຂົ້າ ໄລ່ອອກ ມັນທຸກສິ່ງທຸກຢ່າງແບບວ່າເທ ເອົ້າ ເຈົ້າກໍ ເຈົ້າໄດ້ເຊື່ອນະ ມັນຍາກ ເຈົ້າເກັບນັ້ນເກັບນີ້ ເຈົ້າໄປພຸ້ນແລ້ວກໍກຸ້ມຢູ່ດອກ. ໂອ້ຍ ມັນຍາກຫຼາຍສິ່ງຫຼາຍຢ່າງໂພດຫັ້ນນະ ເພາະວ່າ ໄປເກັບຫັ້ນເກັບນີ້ເດ້ບາດນີ້. ເຮົາບໍ່ຕ້ອງຕັດອະນາຄົດເຂົາເດັກນ້ອຍນະ ເຂົາຢາກຮຽນ ໃຫ້ເຂົາຮຽນ. ອະນາຄົດເປັນຫຍັງເດ້ ເຊົາໆ. ເອົ້າ ພໍໄດ້ຮຽນອັນນີ້ແຫຼະເນາະ ຈິມมี่ເນາະ ພໍໄດ້ເປັນ ພໍໄດ້ນັ້ນແຫຼະ ວ່າຍັງນ້ອຍຍັງອັນນັ້ນຢູ່. ອະນາຄົດກໍຂີ້ດື້ເຮັດຫຍັງເດ້ ຂີ້ດື້ ໄປຕີກັນກັບບັກຫຼອດນັ້ນຢູ່ໂຮງຮຽນນັ້ນເດ້. ບໍ່ ບັກຫຼອດຂະໜາດໄດ້ດື້ໄດ໋. ດື້ ດື້ ຕີ ກັບມື້ນັ້ນບໍ່ ມື້ນັ້ນແລ້ວບໍ່ຫັ້ນ ເປັນບາ ສາມມື້ສາມຄືນໄປຢູ່ໂຮງຮຽນ ບັກຫຼອດນັ້ນ. ຮະ? ຫຼານໄປເທົ່າຊະໂອ ໄປຢູ່ໂຮງຮຽນ ບໍ່ໄດ້ສອນໃຫ້ເຈົ້າຟັງບໍ່? ຄືໄປຢູ່ນະຮະ? ເອົາ ກໍເປັນບາ ກໍຍັງວ່າໄດ້ຊະ ນອນຢູ່ຫັ້ນເລີຍ. ນອນຫັ້ນເລີຍ ກາງຄືນກໍນອນຫັ້ນ ສາມມື້ສາມຄືນ. ສາມມື້ສາມຄືນ ບໍ່ແມ່ນຍ່າໄລ່ໜີບໍ່? ຈັກແລ້ວ ບໍ່ຮູ້ເລື່ອງນີ້ຫັ້ນ. ຍ່າແລະພໍ່ ຄືບໍ່ໄດ້ຍິນລາວເວົ້າໃຫ້ຟັງ. ພາແມ່ອຸສາໄປຫາພໍ່ບ້ານ ໄປຫາພໍ່ບ້ານ ວ່າຢາກແຈ້ງເດ້ ແຈ້ງວ່າໃຫ້ໄລ່ຈັບບັກຫຼອດຫັ້ນເດ້. ໃຫ້ ປກສ ປກສ ເດ້ ບໍ່ໄດ້ສອນໃຫ້ເຈົ້າຟັງບໍ່ແມ່ເຖົ້າ? ບໍ່ ບໍ່ ໃຫ້ໄດ້ເວົ້າປິດລັບນະຫັ້ນ. ແມ່ອຸສາຈົນເມື່ອຍໝົດມື້ນັ້ນກໍໄດ້. ເຮືອນພໍ່ບ້ານຢູ່ປູ້ນ ບ້ານນ້ອຍນັ້ນນະ ຈົນເຖິງຂັ້ນອັນ ໄປຫາພໍ່ບ້ານຄັ້ງນີ້. ໂອ້ ໄປຫັ້ນແລ້ວ ບໍ່ໄປຈັ່ງໃດ. ເປັນແນວໃດ ຕອນແລກມັນເປັນແນວໃດນະ ເຈົ້າຮູ້ຢູ່ບໍ່? ອາດຊິເປັນແນວໃດ ມັນກໍຢູ່ໃນຫັ້ນບໍ່ຈັກ ຄັ້ງແລກລາວວ່າບໍ່ໄດ້ຮ້າຍ ລາວວ່າ ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ ແຕ່ວ່າມັນເປັນບ້າ ໄປຊື່ໆ ມັນເປັນບ້າ ລາວວ່າແນວນີ້. ຈັກອີ່ຫຼີຈັກບໍ່ ເຮົາກໍບໍ່ຮູ້ເນາະ ເຮືອນໃຜເຮືອນມັນ. ແມ່ເຖົ້າເພິ່ນນັ້ນ ເປັນປ່ວງໄດ້ເນາະ ປ່ວງແລ້ວ ໄປນຳກໍຍັງບໍ່ມາຊ້ຳ. ແມ່ນບໍ່ຈິມมี่ ຈະເຫັນບໍ່? ອ່ະ ໃຜເຫັນໝົດ ບໍ່ເຫັນຈະໄດ້ໄປນຳກັນ ບໍ່ ເຫັນໝົດ ນອນຢູ່ຫັ້ນໝົດຕິ. ອັນໜຶ່ງຈິມมี่ນີ້ ສອງຈິມມ່ຳ ສາມແມ່ນີ້ ແລ້ວກໍສີ່ແມ່ເຖົ້າເພິ່ນ ແລ້ວກໍຫ້າອີໂອມື້ນັ້ນຫັ້ນ. ຈົນເມື່ອຍຈົນຊ່ຳນີ້ນີ້ ແມ່ຈັ່ງມາ ສາມມື້ສາມຄືນ ໄປຫາມັນຫັ້ນ ພາໄປຫາມັນຫັ້ນ ສາມມື້ສາມຄືນບໍ່? ສາມມື້ສາມຄືນ ບໍ່ໄດ້ຍອມມາບ້ານເດ້ ບໍ່ໄດ້ຍອມມາເຮືອນ. ບັກຫຼອດຫັ້ນ ແລ້ວກໍຕີກັນກັບຈິມมี่ນີ້ ບໍ່ຈິມมี่ ໂອ້ ບໍ່ໃຫ້ເວົ້າ ອັນນີ້ນະ ຄົນນັກຮຽນ ນັກຮຽນບໍ່ໄດ້ແບບນີ້ ເປັນນັກຮຽນຫັ້ນນະ ມີຄວາມຮູ້ຕ້ອງໃຫ້ຮູ້ ດຽວເປັນໝູ່ກັນຕີກັນບໍ່? ອັນນີ້ບໍ່ຮູ້ ດື້ມຶນເດ້ເຈົ້າລະ. ໃຫ້ຮຽນໄປຍັງບໍ່ຕ້ອງຮຽນນີ້ ດື້ມຶນນະ. ບັກອັນນັ້ນຄືກັນ ບັກອັນນັ້ນກໍໄດ້ ຫາຕີແຕ່ໝູ່ນັ້ນແຫຼະ ເຂົາຕີຕອນຕາຍຄືນຫັ້ນ ບໍ່ແມ່ນເວົ້າດອກ. ບໍ່ ມັນດື້ ມັນມຶນ ໄປຫາຕີເຂົາກ່ອນ ແລ້ວເຂົາຕີຕອບນຳ ແລ້ວເຂົາກໍແທນນຳ ຕີ ຕີເດ້ບັດນີ້. ບາງຄົນຄືບໍ່ຊົງເນາະ. ໂອ້ຍ ເຊົາ ນຶກໃນຫັ້ນເບິ່ງຫັ້ນ ນຶກໃນໃຈເຊື່ອເດ້ຫັ້ນ ບໍ່ຢາກເວົ້າບໍ່ຢາກວ່າ ແຕ່ວ່ານຶກໃນໃຈຫັ້ນນະ ຄວາມຂີ້ດື້ຂີ້ມຶນ. ຮະ? ຫາຕີຄືເຈົ້າຢູ່ ບໍ່ ອັນນີ້ກັນແລ້ວນີ້ ອັນນັ້ນນີ້ວ່າແມ່ບໍ່ຢາກໃຫ້ເຂົ້າໂຮງຮຽນນັ້ນ. ເຮົາໄປຄືນ້ອມຖ່ອມຕົນຢູ່ ເຂົ້າໂຮງຮຽນແລ້ວມັນບໍ່ໄດ້ ແບບວ່າເຮົາບອກບໍ່ຟັງຄວາມຫັ້ນນະ ແມ່ບອກຫັ້ນນະ. ອັນນັ້ນຄືກັນ ດື້ ຢ່າຄິດວ່າບໍ່ດື້ເດີ ແມ່ເຖົ້າຊຳໂອນບໍ່ໃຫ້ເວົ້າ ປາກເປັນປາແດກ ລາວກໍໄດ້. ບໍ່ ກົວມາໄປຕີມັນ ມັນດື້ ບໍ່? ອັນນັ້ນແມ່ບໍ່ຢາກໃຫ້ເຂົ້າໂຮງຮຽນ ຈະເຂົ້າເຮັດຫຍັງ ບໍ່ເຂົ້າກໍຢ່າ ມັນບໍ່ມີຄວາມຮູ້ດອກ ມີແຕ່ຄວາມຊົ່ວນະ. ຄັນຄືລູກຄົນອື່ນນີ້ ໃຫ້ເຂົ້າ ເດັກນ້ອຍວ່າກັນແນວນີ້ແຫຼະ ເດັກນ້ອຍ ດື້ ເຂົາກໍຫຍອກກັນຢູ່ແຫຼະ ບໍ່ໄຫວ ຍອມ. ໂອ້ຍ ຕີກັນອີ່ຫຼີແຫຼະ ຢ່າເວົ້າ ຫຍອກກັນຊື່ເອີຍ ຕີຈົນຈຸກ ຕີຈົນຈຸກ ຈົນແບບນີ້ ໂອ້ໂຫ ຢູ່ລະວ່າ ຫັ້ນເດ້. ໝໍນັ້ນເພິ່ນຢາກອອກໝໍນັ້ນຕິ ນັ້ນຢາກອອກກ່ອນນະ ອອກ ໝໍນີ້ເພິ່ນຢາກຮຽນ ຄວາມຝັນຢາກເປັນນັກກິລາ. ໂອ້ຍ ເຊົາໆ ບໍ່ໄດ້ເສຍເງິນເສຍຄຳຫຼາຍ ເຮັດ ແມ່ກໍບໍ່ໃຫ້ກຳລັງໃຈລູກຢູ່ດີ. ບໍ່ໃຫ້ດອກ ລ້ຽງເຂົາກໍໃຫຍ່ພໍແຮງແລ້ວ ຂໍ້ໜຶ່ງບອກບໍ່ໄດ້ຟັງຄວາມ ດື້ມຶນ ອີ່ຫຼີ. ເມື່ອຍແມ່ນ ເມື່ອຍອົດລູກເອີຍ ບໍ່ໄຫວແລ້ວ. FC ເພິ່ນກໍຄອມເມັນມາວ່າບໍ່ຕ້ອງໃຫ້ອອກ ເພິ່ນວ່າ. ສົ່ງໄດ້ຊະ ໂຕເທົ່າໃດ ເສື້ອໄດ້ໂຕເທົ່າໃດ ເກີບໄດ້ຊັ້ນຫັ້ນເດ ຕາຍແລ້ວແມ່ ໝົດເທົ່າໃດພັນເທົ່າໃດໝື່ນແລ້ວລູກ ອີ່ຫຼີ. ບັດໄປຫາ ບັດໄປຫາອີ່ລູກ ແທນທີ່ກໍຫາໃສ່ຄອບຄົວ ກໍໃສ່ເຮືອນໃສ່ຊານແມ່ນບໍ່? ເສຍຄ່າຫັ້ນຄ່ານີ້ ເປັນໜີ້ເປັນສິນບ່ອນຫັ້ນບ່ອນນີ້. ເອົາເລີຍ. ຢ່າ ອັນນີ້ບອກບໍ່ຟັງຄວາມ ແມ່ບໍ່ຢາກໃຫ້ເຂົ້າຫັ້ນນະ. ມັນຕີກັນຈັ່ງຊັ້ນນະ. ບັງກ້ອງແລ້ວມາ ມັນໂຊບໍ່ນີ້ນະ? ມັນຄືບໍ່ເຮົາເລີຍ. ປກຊ ປກຊ ຈົນໄປຫ້າມຢູ່ພຸ້ນນະ. ຫ້າມຊຸມນີ້ແຫຼະ ກັບບັກຫຼອດນັ້ນເດ້. ເຂົາຈົນໄປຍະອອກ ແນວໃດຈະວ່າຊ່ຳໃດ? ແມ່ນບໍ່ຈິມມີ້? ຈົນມັນ ປກຊ ປກຊ ກໍໄປຖາມຄູບໍ່ເຊື່ອ ໄປຖາມໂລດ. ສະແດງວ່າມັນທຳມະດາຊະອັນນີ້ ເຖິງຂັ້ນ ປກຊ ປກຊ ບັກຫຼອດບໍ່ຍອມ ຍັງຈະຕີຈິມມີ້ຢູ່. ບໍ່? ແລ້ວຈິມມີ້ຟາດຄືນມື້ນີ້. ແຕ່ເຫິງແລ້ວບໍ່ນີ້ນະ? ແຕ່ເຫິງແລ້ວ. ແຕ່ເດືອນຫຼັງເດືອນລຶງພຸ້ນແຫຼະ. ຄວາມດື້ຄວາມມຶນ ເຮັດໄວ້ແບບນັ້ນນະ ຫັ້ນໃດ ດື້ແທ້ໆນະ. ຄວາມຈິງອີ່ຫຼີ ແມ່ອຸດສາເຫັນຄັກ ຈັ່ງເວົ້າ ຄັນບໍ່ຄັກບໍ່ເວົ້າດອກໄປ ຊິເວົ້າເຮັດຫຍັງ ບໍ່ແມ່ນຜີບ້າຫັ້ນນະ ເປັນຄົນດີຢູ່ແລ້ວ. ເຖິງຂັ້ນ ປກຊ ປກຊ ທຳມະດາເນາະ. ໂອ້ ບໍ່ໃຫ້ເວົ້າ ເຂົາເວົ້າໝົດບ້ານ. ບັກຫຼອດນັ້ນຕີກັນນີ້ ຍະແລ້ວ ອອກແລ້ວ ຍັງແລ່ນໃສ່ຈິມມີ້ຢູ່. ບໍ່? ແລ່ນໃສ່ຈິມມີ້ ຫ້າມໄປເມືອວ່າຊັ້ນ ປກຊ ແລ້ວກໍເມືອ ເມືອນຳແລ່ນປຶດປັດ ຜຶດມືເຂົານັ້ນ ປກຊ ນັ້ນ. ບັກຫຼອດນັ້ນ ຫຼັນໄປເທົ່າສົມໂອ ເວົ້າຄວາມຈິງຈະໄປ ແບບມັນແຄ້ນນະເນາະ. ໂອ້ ໄລ່ຕີມັນ ມັນພາດບັດນີ້ຫັ້ນ ຄືນບັດນີ້ຫັ້ນ ຈຸກ ບັກຫຼອດນັ້ນ. ບໍ່ໄດ້ເອົາອັນໄມ້ເອົາຫຍັງຕີລະວະ? ມື. ມື. ເຂົາເກັ່ງຫັ້ນນະ. ຕອນນີ້ໄດ້ ຍອມແລ້ວ ແມ່ນີ້ເກັ່ງບໍ່ໄຫວ. ອັນເຮົາເຕະບານແຫຼະ ເຮົາລົ້ມ ມັນໂດດ ມັນໂດດຢຽບ ຢຽບ. ແທນທີ່ໄປເຕະບານ ໄປເຕະຫຍັງ ໄປຢຽບຫຍັງມັນ ສົມມຸດນະ ຢຽບຈິມມີ້ຫັ້ນນະ ມັນກໍຄົນຄືກັນຫັ້ນນະ. ແລ້ວມັນພຸດຂຶ້ນແຕ່ພຸ້ນນັ້ນ ບັກຫຼອດມັນເຊັດ. ໂອ້. ມັນເປັນອັນນັ້ນ ເຫດຜົນມັນນັ້ນ ບໍ່ໄດ້ຜິດ ບໍ່ໄດ້ລຽວກັນດອກ. ໂດຍ. ແບບຜູ້ນີ້ລົ້ມແລ້ວ ບັດໄປຢຽບ ຂຶ້ນໄປຢຽບມັນຫັ້ນນະ. ບໍ່ໄປຊະຫາບານ ບັກບານຫັ້ນ. ມັນໄປຢຽບໃສ່ຈິມມີ້ຫັ້ນນະ. ມັນເປັນຈັ່ງຮ້າຍນະມັນເນາະ. ດື້ແທ້ໆ ໄດ້ເຫັນແບບນັ້ນ ໂອ້ຍ ແມ່ເຖົ້າສົມໂອປາກປາແດກແຕ່ລະມື້ຫັ້ນ. ປາກປາແດກ. ໄປຮຽນກໍຕັ້ງໃຈຮຽນ ສ່ຳກັນກັບລູກຂ້ອຍນີ້ແຫຼະ ບັກຈິມມີ້ນີ້ແຫຼະດື້ມຶນ. ບັກຈະໝ່ຳຈະບໍ ບອກໄດ້ໃສ່ຟັງຢູ່ນັ້ນນະ. ຕັ້ງໃຈຮ່ຳຕັ້ງໃຈຮຽນແລ້ວ ໃຫຍ່ເປັນ ບ່າວ ສ່ຳກັນ ດື້ມຶນ. ແລະແມ່ວ່າຊິຮຽນເຮັດຫຍັງ ຮຽນບໍ່ມີຄວາມຮູ້ຫັ້ນນະ. ຄວາມຕ່ຳຄວາມສູງ ຜູ້ຫຼັກຜູ້ໃຫຍ່ຫັ້ນນະ ຈັ່ງຊັ້ນນະ. ດື້ມຶນ ບໍ່ຕ້ອງຮຽນ ເສຍເງິນ ເສຍດາຍເງິນລູກເອີຍ ເອົາໄວ້ຊື້ຢູ່ຊື້ກິນ ຊື້ເຂົ້າກິນໃສ່ປາກລະພໍ. ອັນນີ້ເປືອງເດ້ ເປືອງແຟັບນີ້ ເປືອງທຸກສິ່ງທຸກຢ່າງນີ້. ເສື້ອຂອບເສື້ອຂາວແລ້ວວ່າຫັ້ນ ຄ່າໃຊ້ຈ່າຍຫຼາຍຢ່າງ. ໂອ້ຍ ບໍ່ໃຫ້ເວົ້າ ຈະໄດ້ເກັບຫັ້ນແປັບຊີໄດ໋ ຈະໄດ້ຂອງຂວັນແບບນັ້ນ ຂອງຂວັນແບບນີ້ຫັ້ນເດ. ກໍມີແຕ່ແມ່ໝົດ ແລະແມ່ບໍ່ຢາກຮັບຜິດຊອບແບບນັ້ນແລ້ວ. ຄັນວ່າບອກໃບໃສ່ຟັງນີ້ ແຕ່ຜູ້ໃຫຍ່ນັ້ນໄປແລ້ວ ຜູ້ໃຫຍ່ເນາະ ເຂົາກຸ້ມຕົວເອງແລ້ວແມ່ນບໍ່? ໄປແລ້ວແມ່ນບໍ່? ໄປແລ້ວ ໄປຫາໃສ່ປາກເຂົາເອງແລ້ວ. ບໍ່ຢາກເວົ້າຊີວິດຂອງແມ່ ບໍ່ຢາກເວົ້າ ບໍ່ ເມື່ອຍ ເມື່ອຍ. ບອກບໍ່ຟັງຄວາມຫັ້ນນະ 6 ໂມງຈຶ່ງມາໄດ້ ອາການມາແຕ່ໂຮງຮຽນໄດ້ ແທນທີ່ 5 ໂມງເລີກມາລະວ່າ. ບໍ່ ໄປລຳໄປເລີຍ ບໍ່ຢາກເວົ້າ. ໄປເຕະບານບໍ່? ລູກຫຼານທະລອງໄງ ຫາເຫັນຍ່າງມາເມື່ອກີ້ນີ້ ຄິດແຕ່ກິນທາງບໍ່? ບໍ່ ຄັນບອກໄດ້ໃສ່ຟັງກໍບໍ່ວ່າດອກ ແມ່ກໍໄດ້ ອັນນີ້ບໍ່ ບອກບໍ່ໄດ້. ບໍ່ ໄປຕີກັນ ຄ່ອຍເວົ້າຄ່ອຍວ່າເອົາ ໄປຕີກັນ ບໍ່ມີເຫດຜົນຫຍັງ. ອັນນັ້ນກໍມຶນ ອັນນີ້ກໍມຶນ ອ້າວ ແລ້ວແມ່ບໍ່ຢາກໃຫ້ເສຍແບບດ້ວຍຄວາມມຶນຫັ້ນນະ ເງິນຫັ້ນນະ ເສຍດາຍ. ຄັນບອກໄດ້ໃສ່ຟັງນະ ບໍ່ເປັນຫຍັງ. ແມ່ເພິ່ນມັກແບບນັ້ນໄດ໋. ໂດຍ. ມັກຄົນຜູ້ຮູ້ຜູ້ດີຫັ້ນນະ ຄົນຊົ່ວໆ ແບບບອກບໍ່ຟັງຄວາມ ແມ່ບໍ່ມັກ. ຄວາມຈິງເດນີ້ແມ່ເວົ້າ ວ່າຫັ້ນແມ່ອົດ ລູກກໍໄດ້ ອົດ ອົດ ອົດໄດ້ ແມ່ມັກອົດເດ້ ເຮັດຫຍັງກໍແລ້ວແຕ່ອົດ. ກໍເອົາໄວ້ໃນໃຈນີ້ ບໍ່ເປີດເຜີຍນະ ອີຫຍັງສິ່ງໃດກໍແລ້ວແຕ່ຢູ່ນະ. ໂດຍ. ອີ່ຫຼີລູກເອີຍ ແບບເວົ້າດຸມັນບໍ່ໄດ້ດອກຄົນເຮົາ ຕ້ອງ ດຽວນີ້ຂ້ອຍຈຶ່ງເວົ້າໄດ້ບໍ່ນີ້ ລູກກໍໄດ້ ບັກຫຼອດຄືກັນ ດຽວນີ້ຂ້ອຍຈຶ່ງເວົ້າໄດ້ວ່າຫັ້ນ ແມ່ເຖົ້າເປັນແນວໃດ ວ່າຊິບອກເຈົ້າ ໃຫ້ສອນສູ່ເຈົ້າຟັງ ບໍ່ໄດ້ເວົ້າບໍ່? ອັນນີ້ວ່າປິດໄວ້ເດ້ ແມ່ເຖົ້າຊິບອກກໍໄດ້ ລາວຮ້າຍ. ແມ່ຍິງນີ້ບໍ່ໃຫ້ເວົ້າເດ້ ແມ່ຍິງນີ້ກໍໄດ້ ແມ່ຍິງນີ້ກໍໄດ້ ເນາະ ໂອ້ຍ ຂຶ້ນກົກໄມ້ກົກຕອກພຸ້ນ ເຂົາບໍ່ລົງ ລົງອີສົມໂອນັ້ນນະ ກໍບໍ່ຍອມລົງ. ມັນບໍ່ ເອົາໄປໂຮງຮຽນນັ້ນ ເຂົາລາກ ເຂົາໄປທາງສາລະພັດແລ້ວ. ເຂົາຕີອັນນີ້ຈົນ ອັນນີ້ຈົນໂປດມັນ ເຂົາລາກເດ້ ອີສົມໂອນັ້ນ. ມຶນເນາະ. ມຶນ ໂອ້ຍ ຢ່າມາເວົ້າຊະ. ບາງເຂົາກໍບໍ່ໄດ້ຄືແຕ່ກີ້ເດ້ ເຂົາໄປເຫັນບໍ່ ເຂົາແບບບາງເທື່ອຫຼິ້ນໄປລີ້ຫຼັງເຮືອນຫຼັງຫຍັງ. ນັ້ນເປັນບ້າ ເລີ່ມແລ້ວ ເລີ່ມແລ້ວ ເລີ່ມເປັນບ້າແລ້ວເດ້. ມາຫຼອດຄືກັນ ບາງເທື່ອກໍໄປລີ້ ຄືກັນກັບລູກແມ່ອຸດສາກໍເລີ່ມເປັນບ້ານີ້. ບອກບໍ່ໄດ້ຟັງຄວາມນີ້ ເວົ້າໃຫ້ພີ່ນ້ອງຮູ້ໂລດໄປ. ແມ່ເມື່ອຍອົດແລ້ວ ແຕ່ເກົ່າຢູ່ ຈັ່ງຊັ້ນຈັ່ງຊີ້ ບໍ່ເວົ້ານະ. ໂດຍ. ອັນນີ້ແມ່ເມື່ອຍອົດແລ້ວ ຄືຄັນໄດ້ລູກແລ້ວເມື່ອຍແລ້ວ. ເອົາ ສະບາຍດີ ກັບກ່ອນ ສະບາຍດີເດີ. ໂດຍລູກ. ຈັ່ງໃດກໍເດີນທາງຕະຫຼອດປອດໄພຫັ້ນແຫຼະ ໂດຍ ຢູ່ດີມີແຮງ. ສາທຸລູກ. ໄດ້ເງິນໄດ້ຄຳກໍກັບບ້ານເຮົາພີ່ນ້ອງ. ໂດຍ. ເອົາ ກັບກ່ອນບັດນີ້ ເອົາ ສະບາຍດີ FC. ໂດຍ ສະບາຍດີ ສຸຂູທຸກຄົນເດີ.